ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ມື້ນີ້ສາວຫົງຊື້ເຄື່ອງເຂົ້າຮ້ານໃໝ່ ແລ້ວຊິມາຈັດເຄື່ອງລຽງເຄື່ອງເນາະ ກໍເລີຍຊິມາຣີວິວໃຫ້ເບິ່ງ. ຕອນນີ້ກໍເປັນເວລາທ່ຽງແລ້ວ ຍັງບໍ່ໄດ້ກິນເຂົ້າຢູ່ພີ່ນ້ອງເອີຍ ຍັງສັ່ງຕົ້ມຈືດ ແກງຈືດຢູ່ເນາະ ຍັງບໍ່ທັນໄດ້ວ່າຊ້ຳ. ມື້ນີ້ກະເມື່ອຍຕາມເຄີຍພີ່ນ້ອງ. ໄປເບິ່ງໄປຊົມກັນເລີຍ. ດົນໆສາວຫົງກໍຊິຊື້ເຂົ້າເນາະ ກໍຊື້ເຂົ້າຕະຫຼອດນັ້ນແຫຼະ ແຕ່ວ່າດົນໆຊິແບບວ່າ ສັ່ງຫຼາຍເນາະ ແຕ່ວ່າຊື້ເລື້ອຍໆ ຊື້ຕະຫຼອດຫັ້ນ ກໍຄືຊື້ຊຸມື້ຫັ້ນແຫຼະ ເປັນອັນສອງອັນເນາະ. ແຕ່ອັນນີ້ຄືຊື້ຫຼາຍແກັດເນາະ ຂັ້ນຫຼັກສິບເລີຍ ແລ້ວກໍຊິມາຈັດລຽງທາງໜ້າເນາະ. ຕອນນີ້ກໍປັດກວາດແລ້ວລຽບຮ້ອຍແລ້ວ ໄປເບິ່ງກັນເລີຍພີ່ນ້ອງ. ຮ້ອນ ອາກາດກໍຮ້ອນ ຝົນກໍຊິຕົກແລ້ວບໍ່ ຫຼືວ່າຈັ່ງໃດ? ທີ່ສາວຫົງຊື້ກໍຊິເປັນເຄື່ອງໃຊ້ແບບນີ້ແຫຼະພີ່ນ້ອງ. ນີ້ເປັນອັນນີ້ເນາະ ຣີວິວໃຫ້ເລີຍ. ສະປອນຊົງສະປອນເຊີບໍ່ຄ່ອຍມີດອກ. ອັນນີ້ກໍສະກອດ ພັດຖ້ວຍພັດບ່ວງ ແລ້ວກໍເປັນສະບູສະແບ້ ເຄື່ອງໃຊ້ພາຍໃນເຮືອນນັ້ນແຫຼະ. ດຽວສາວຫົງກໍຊິມາຈັດເນາະ ອັນນີ້ກໍຊິຈັດລຽງ. ອັນນີ້ກໍໜັກເຕີບຢູ່ພີ່ນ້ອງ ເຮົາກໍສັ່ງເຄື່ອງເຂົາເຈົ້າ ເຮົາກໍມາສົ່ງ. ອັນນີ້ກໍເປັນສະບູສະແບ້ ເຈັດແປດແກັດ. ທາງນີ້ກໍຍັງຢູ່ເນາະ ເພື່ອແລ້ວນີ້ກໍເຕີບໜຶ່ງຢູ່ ຍາວໄປເຕີບຢູ່ເນາະ. ກໍຊິເອົາອອກມາແບບນີ້ ແລ້ວກໍຊິມາລຽງຢູ່ພີ້. ວຽກກໍບໍ່ຄ່ອຍຫຼາຍປານໃດດອກ ແຕ່ໄດ້ເຮັດຕະຫຼອດ. ເຫັນອັນນັ່ງຢູ່ຊື່ແລ້ວກໍຫາວຽກເຮັດເນາະ. ຂອບໃຈ. ໄດ້ຫຍັງເນາະ ແນວກິນກໍມາສົ່ງແລ້ວ ຕະກີ້ວ່າຊິຈັດເຄື່ອງຈັດຂອງກ່ອນ ແລ້ວກໍຕອນນີ້ກໍຂໍກິນເຂົ້າກ່ອນເນາະ ຢ້ານກະເພາະຂຶ້ນ ສຸຂະພາບຕ້ອງມາກ່ອນພີ່ນ້ອງເອີຍ. ກຳລັງວ່າໃສ່ເສື້ອແຂນຍາວຄັກແນ່ເນາະ. ຊີ້ນແຫ້ງແຕ່ເຊົ້ານີ້ ກິນກໍບໍ່ເບິດ ຊື້ຫຍັງມາກໍໄດ້. ອາຫານ ຕົ້ມຈືດ. ດຽວໄປເອົານ້ຳ ຖອກນ້ຳກິນ. ມາເດີພີ່ນ້ອງ ກິນເຂົ້ານຳກັນ ກ່ອນຊິໄປໃຊ້ແຮງງານ. ກອງທັບຕ້ອງເດີນດ້ວຍທ້ອງ. ເມື່ອຄືນນີ້ກິນ ເມື່ອວານຈັກກິນປີສັງ ເຈັບທ້ອງເບິດຄືນພີ່ນ້ອງເອີຍ. ທ້ອງຫົງນະ ກິນອີ່ຫຍັງກໍຜິດ ທ້ອງເສຍງ່າຍ ທ້ອງກໍບໍ່ຄ່ອຍດີເນາະ ກິນຫຍັງໜ້ອຍໜຶ່ງກໍຜິດໂລດ. ຄັນອາຫານບໍ່ສະອາດຄືກັນ. ຈະມາແຊບແທ້. ເຕົ້າຫູ້. ມີແຕ່ອາຫານມີປະໂຫຍດທັງນັ້ນເລີຍ ແຕ່ຄັນໃຫ້ກິນ ຄັນກິນໄດ້ປົກກະຕິກໍບໍ່ກິນດອກ. ມາ ພ້ອມແລ້ວ ໃສ່ຄົບຊຸດເລີຍ ໃສ່ທັງເສື້ອແຂນຍາວນຳ ເພາະວ່າຢ້ານເສື້ອເປື້ອນເນາະ ແບບວ່າເຮົາກົ້ມເຮັດນັ້ນເຮັດນີ້ ໃນເຄື່ອງຂອງຫັ້ນມີແຕ່ຂີ້ຝຸ່ນພີ່ນ້ອງເອີຍ ຢ້ານເສື້ອໄປທຸຍເອົາເນາະ ເລີຍຕ້ອງໃສ່ເສື້ອແຂນຍາວກັນໄວ້ກ່ອນ. ອັນນີ້ກະໃສ່ສົບມືນີ້ກະເພື່ອຢ້ານມືດ້ານ ກະເລີຍຕ້ອງໃສ່ສົບມືເນາະ. ຄັນເຮົາຫຍິບຈັບອີ່ຫຍັງທີ່ມັນແບບແຂງໆ ທີ່ມັນແບບໃຊ້ແຮງງານມືຫຼາຍ ມືເຮົາກະຊິດ້ານເນາະ ມັນກະຊິບໍ່ງາມ ເພາະສະນັ້ນເຮົາກະຈະປ້ອງກັນໄວ້ກ່ອນເນາະ. ໄປ ໄດ້ບໍ່ ໄປຢືນຢູ່ບ່ອນເກົ່າ. ນ້ຳ ເປີດດູ ນ້ຳກະໄດ້. ນັ່ງເຊົາເມື່ອຍຊະກ່ອນພີ່ນ້ອງ ເມື່ອຍ ເຮັດອີ່ຫຍັງໜ້ອຍໜຶ່ງກໍເມື່ອຍເນາະ ບໍ່ມີຜູ້ຊ່ອຍກໍແນວນີ້ແຫຼະ ງວກໜ້າງວກຫຼັງ ປວດຫຼັງປວດແອວ ສ່ຳນີ້ກໍປວດໄດ້ນີ້ນະ ຍົກນັ້ນຍົກນີ້ແຫຼະ ກົ້ມເງີຍ ເງີຍກົ້ມແລ້ວກໍປວດຫຼັງເນາະ. ບາງຄົນ ໂອ້ຍ ໂຕນ້ອຍໆ ກໍຈະປວດຫຼັງປວດແອວ ໂອ້ຍ. ຍັງເຫຼືອກ່ອງໂຟມເນາະ ເອົາຂຶ້ນໄວ້ຂ້າງໆ ກັບອັນຍັງເຫຼືອສະກອດລ້າງຖ້ວຍເນາະ ເຫຼືອແບບມັດໆໆເປັນອັນນັ້ນ ຍັງເຫຼືອຢູ່ 2 ນາທີເນາະ ເຊົາເມື່ອຍກ່ອນ ຕາກພັດລົມກ່ອນຈັກໜ້ອຍເນາະ ກົ້ມຫຼາຍມັນກໍເຈັບແອວ. ຫຼັງຈາກພັກຜ່ອນດົນເຕີບແລ້ວກໍຊິມາເກັບຈານເນາະ ເຮັດໄປເລື້ອຍໆ ຕ້ອງຟັງ ຕ້ອງຟັງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງເດີ. ມື້ໜ້າຊິພາເລາະຕະຫຼາດເນາະ ຊິພາເລາະໄປເບິ່ງແນວຢູ່ແນວກິນເນາະ ປູປານານ້ຳ ພີ່ນ້ອງ ຫຼາຍໆ ຂອງກິນຂອງຢູ່ກໍໄດ້ ແຕ່ສາວຫົງກໍບໍ່ໄດ້ພາເລາະແຕ່ດົນແລ້ວ ມື້ນັ້ນກໍຖ່າຍໜ້ອຍໜຶ່ງພີ່ນ້ອງເອີຍ ຖ່າຍໜ້ອຍໜຶ່ງ ມື້ທີ່ໄປຊື້ບັກໂມນະເນາະ.